ວຍຫັດກາຍຍິງຂອງລະບົບສືບຂ່າວຕີພິເສດ. ມວຍດັ່ງກ່າວນີ້ປະກອບມີມວຍວູຊູ, ມວຍຫັດກາຍ 15 ທ່າ 50 ຈັງຫວະ ແລະ ມວຍຫັດກາຍ 20 ທ່າ 50 ຈັງຫວະ. ນີ້ແມ່ນ 2 ຕີ 5. ກໍລະນີນີ້ກໍແມ່ນ 1 ຕີ 3 ເຊັ່ນດຽວ. ໃນກໍລະນີນີ້ 1 ຕີ 3 ສັດຕູມີອາວຸດຄົບມື. ບັນດາທ່ານທີ່ເຄົາລົບ, ໃນພາລະກິດແຫ່ງການຕໍ່ສູ້ກູ້ຊາດ, ມວຍດັ່ງກ່າວໄດ້ຖືກນຳໃຊ້ຢ່າງຫຼວງຫຼາຍເຂົ້າໃນການປະຊິດຄູ່ຕໍ່ສູ້ ເປັນຕົ້ນ ໃນກໍລະນີລູກປືນໝົດ, ກໍລະນີປະທະຄູ່ຕໍ່ສູ້ເຊິ່ງໜ້າ, ກໍລະນີປິດລັບເພື່ອບໍ່ໃຫ້ມີສຽງແຕກເກີດຂຶ້ນ ແລະ ກໍລະນີບັງເອີນອື່ນໆໃນການປະຕິບັດໜ້າທີ່ວຽກງານ. ປັດຈຸບັນ ລະບົບສືບຂ່າວຕີພິເສດໄດ້ນຳໃຊ້ມວຍດັ່ງກ່າວເຂົ້າຈັດຕັ້ງຜັນຂະຫຍາຍໃນແຜນການຝຶກແອບຮ່ຳຮຽນ ເພື່ອໃຫ້ມີຄວາມຄ່ອງແຄ້ວ ແລະ ມີຄວາມຊຳນິຊຳນານ ເພື່ອກະກຽມເຮັດສຳເລັດໜ້າທີ່ທີ່ພັກລັດໃນການຈັດຕັ້ງມອບໝາຍໃຫ້.